ພະນັກງານສະມາຊິກພັກ ຫ້ອງວ່າການສຳນັກງານປະທານປະເທດ ໄດ້ຮັບຟັງປາຖະກະຖາຫວນຄືນມູນເຊື້ອ ລະນຶກເຖິງວີລະກຳການຜ່າວົງປິດລ້ອມກອງພັນທີ 2 ວິລະຊົນ ທີ່ທົ່ງໄຫຫີນ ແຂວງຊຽງຂວາງ ຄົບຮອບ 67 ປີ ກໍຄືວັນທີ 18 ພຶດສະພາ ປີ 1959 ຫາ 18 ພຶດສະພາ 2026 ແລະ ການທີ່ຜູ້ນຳແຫກຄຸກຢ່າງມະຫັດສະຈັນໃນວັນທີ 24 ພຶດສະພາ ປີ 1960 ຫາ 24 ພຶດສະພາ 2026. ສະຫາຍ ພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດ ໄດ້ຍົກໃຫ້ເຫັນວ່າ ໃນຄ່ຳຄືນຂອງວັນທີ 18 ພຶດສະພາ ປີ 1959 ໂດຍພາຍໃຕ້ການບັນຊາຂອງຄະນະກອງພັນແຕ່ລະກຸ່ມກອງ ພ້ອມດ້ວຍຄອບຄົວພະນັກງານນັກຮົບທັງໝົດ ໄດ້ນຳໃຊ້ຄວາມມືດຖອນທັບໄປທາງທິດບ້ານໂຕນ, ນາແຖ, ດອນໜອງເຕີ ແລ້ວເຂົ້າໄປໃນປ່າ ແລ້ວເຂົ້າໄປໃນທິດບ້ານມາຍ ທາງທິດຕາເວັນຕົກສຽງໃຕ້ປະມານ 15 ກິໂລແມັດ ຢ່າງປິດລັບ. ຮອດເວລາ 7 ໂມງເຊົ້າຂອງວັນທີ 19 ພຶດສະພາ ປີ 1959 ສັດຕູໄດ້ບຸກເຂົ້າປົດອາວຸດກອງພັນທີ 2 ແຕ່ພວກເຂົາຕົກສະເຫງົ້ ເພາະຢູ່ໃນຄ້າຍມີແຕ່ຄວາມມິດງຽບ ແລະ ວ່າງເປົ່າ. ນັບທັງເຮືອນຫ້ອງແຖວ, ຄອບຄົວພະນັກງານທະຫານ ກໍບໍ່ມີຮອດເງົາຄົນ. ຊ່ວງໄລຍະເວລາດຽວກັນນັ້ນ, ກອງພັນທີ 2 ກໍໄດ້ໄປຮອດຊຽງຄົງ, ເຂດຮາກຖານຂອງການປະຕິວັດເກົ່າ ແລະ ສືບຕໍ່ໄດ້ຜ່ານພູຜາປ່າດົງເປັນເວລາ 10 ກວ່າວັນ ແລະ ຜ່ານເຂົ້າສູ່ບ້ານເຮືອນປະຊາຊົນເກືອບ 30 ບ້ານ ແລະ ເດີນທາງໄປຮອດເຂດທີ່ໝັ້ນໄດ້ຢ່າງປອດໄພ. ພ້ອມດຽວກັນນັ້ນ, ຜູ້ເຂົ້າຮ່ວມໄດ້ຮັບຟັງມູນເຊື້ອການທີ່ຜູ້ນຳແຫກຄຸກຢ່າງມະຫັດສະຈັນ ໃນຄ່ຳຄືນຂອງວັນທີ 18 ກໍລະກົດ ປີ 1959 ເຊິ່ງພວກເຂົາໄດ້ດຳເນີນການຈັບກຸມຄຸມຂັງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ 16 ທ່ານ, ເຊິ່ງປະກອບມີທ່ານ ສຸພານຸວົງ, ທ່ານ ໜູຮັກ ພູນສະຫວັນ, ທ່ານ ພູມີ ວົງວິຈິດ ແລະ ທ່ານ ພູນ ສີປະເສີດ ລວມໄປເຖິງຜູ້ນຳຜູ້ອື່ນໆ. ພາຍຫຼັງທີ່ບັນດາຜູ້ນຳຖືກຈັບແລ້ວ, ປະທານໄກສອນ ພົມວິຫານ ແລະ ສູນກາງພັກ ກໍໄດ້ຄົ້ນຄວ້າວາງແຜນເພື່ອປົດປ່ອຍຜູ້ນຳອອກຈາກຄຸກ, ໂດຍໄດ້ມີການປຶກສາຫາລື ແລະ ວາງແຜນຫາແນວທາງຢ່າງລະອຽດ, ແຕ່ສຸດທ້າຍປະທານໄກສອນ ພົມວິຫານ ກໍໄດ້ເລືອກເອົາວິທີປຸກລະດົມຂົນຂວາຍສຶກສາອົບຮົມສາລະວັດທະຫານຜູ້ທີ່ຍາມຄຸກ ໃຫ້ມີຄວາມຮັກຊາດ ແລະ ຕື່ນຕົວທາງການເມືອງ. ບໍ່ມີວິທີໃດດີກວ່າວິທີນັ້ນ, ເຊິ່ງປະທານໄກສອນ ພົມວິຫານ ກໍໄດ້ເບິ່ງເຫັນຊ່ອງທາງວ່າ ສາລະວັດທະຫານກໍລ້ວນແລ້ວແຕ່ເປັນລູກຫຼານຂອງປະຊາຊົນຊາວໄຮ່ນາຢູ່ຕາມທ້ອງຖິ່ນຕ່າງໆ. ເຂົາເຈົ້າກໍມີຄວາມເຄົາລົບຮັກ, ເຄົາລົບນັບຖືຕໍ່ຜູ້ນຳຮັກຊາດ, ຜູ້ນຳເປັນໜ້າເຊື່ອຖື ແລະ ມີສິນລະທຳ. ເປັນເວລາຜ່ານໄປເກືອບ 300 ວັນ, ບັນດາຜູ້ນຳທີ່ຢູ່ໃນຄຸກກໍໄດ້ຂົນຂວາຍສາລະວັດທະຫານທີ່ຍາມຄຸກ ໄດ້ຮັບໝາກຜົນເປັນຢ່າງດີ. ໃນວັນທີ 23 ເວລາ 12 ໂມງທ່ຽງຄືນເຖິງ 0 ໂມງຂອງວັນທີ 24 ພຶດສະພາ 1960 ຜູ້ນຳທຸກຄົນໄດ້ນຸ່ງໂສ້ງເສື້ອເກີບໝວກ ປະກອບອາວຸດ ປອມຕົວເປັນສາລະວັດທະຫານ, ຈັດຕັ້ງເປັນສາມຈຸ, ແຕ່ລະຈຸສາລະວັດທະຫານສອງຫາສາມຄົນ ພາທາງ ແລະ ປ້ອງກັນຍ່າງອອກປະຕູຄຸກເບື້ອງທາງເລກທີ 13 ໃຕ້ ເຊິ່ງກັບປະຕູໃຫຍ່ຂອງກະຊວງປ້ອງກັນປະເທດໃນປັດຈຸບັນນີ້ ແລ້ວຍ່າງໄປຕາມແຜນທີ່ວາງໄວ້, ໂດຍສະເພາະແມ່ນຍ່າງຂ້າມຂົວຮ່ອງແຊງ, ຂ້າມທົ່ງນາລັດໄຊ ສູນສະຖານີໄຟຟ້າໂພນຕ້ອງ ແລະ ເຕົ້າໂຮມກັນ. ຈາກນັ້ນກໍໄດ້ເດີນທາງໄປທາງບ້ານໜອງທາເໜືອ, ໜອງພະຍາ, ດົງຊຽງດີ ແລະ ສືບຕໍ່ເດີນທາງຈົນໄປຮອດຈຸດໝາຍ ແລະ ມີຄວາມປອດໄພ. ການຕົນຄຸກແບບຮ່ວມໝູ່ຂອງບັນດາຜູ້ນຳພັກ ແລະ ແນວລາວຮັກຊາດໃນຄັ້ງນີ້ ນັບວ່າເປັນຄັ້ງມະຫັດສະຈັນ ແລະ ມີຄວາມສ່ຽງສູງສຸດ, ບໍ່ມີຜູ້ໃດທີ່ຄິດວ່າຈະສາມາດເຮັດໄດ້.